ຄ່າຕັບເນາະ ໂດຍ ຕັບບໍ່ ຖົງບີບໍ່ ຫຼືວ່າບ້າງ ປ້າງບໍ່ນີ້ ທຸກຢ່າງເປັນປົກກະຕິເນາະ. ໂດຍ. ມ້າມເອງກໍປົກກະຕິເນາະ ໝາກໄຂ່ຫຼັງສອງໜ່ວຍເອງກໍປົກກະຕິ ທັງຂ້າງຊ້າຍຂ້າງຂວາແມ່ນບໍ່ມີ. ບາງເຮຍເຊື່ອເພິ່ນໄດ້ ຄ່ອຍໄດ້ ຄຸມ ຄ່ອຍກິນ ຄ່ອຍກິນ ຊິໄດ້ຍ່ຽວ. ແລງສອງເມັດ. ແມ່ນ. ນະ. ໂອເຄ ອ່ະ ຕົວນີ້ກໍກ່ອນອາຫານ ເຊົ້າສອງເມັດ ແລງສອງເມັດຄືດຽວນະ. ໂດຍ ໂດຍ. ອັນນີ້ລະກິນຢູ່ໜຶ່ງ ຕັ້ງໃຫ້ເມຍເຮັດ ເອົາ ເຈົ້າເຮັດເບິ່ງ ເອົາ ເຮັດຢູ່ໃດກໍ ເອົາ ຫັ້ນ ເບິ່ງ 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 ເບິ່ງ. ໂອ້ຍ ບາດນີ້ເຮຍຍ່ອຍປານເດັກນ້ອຍ ບາດນີ້ພີ່ນ້ອງເອີຍ ຄົນບໍ່ປ່ວຍກໍຊິປ່ວຍນຳແຫຼະບາດນີ້. ອຸ້ມໂລດ ອຸ້ມໂລດ ອຸ້ມ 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 ໂອ້ຍ ອ່ານ. ວັນນີ້ເນາະ ທາງແພດເຮົາຈັບຈຽງມານີ້ ໜ້າຈະຜົນກວດອອກມາແລ້ວບັດນີ້ເນາະ. ອ້າຍ ມາຟັງນຳກັນພຸ້ນລະ. ເດີນະ ເຮົາຂໍອະນຸຍາດອະທິບາຍຜົນກວດເດີ. ເລີ່ມຈາກເອໂກກ່ອນເນາະ. ໂດຍ. ໂດຍສຳລັບເອໂກເດີ ເອໂກນີ້ແມ່ນຄ່າຕັບເນາະ ຕັບບໍ່ ຖົງບີບໍ່ ຫຼືວ່າບ້າງ ປ້າງບໍ່ນີ້ ທຸກຢ່າງເປັນປົກກະຕິເນາະ. ໂດຍ. ມ້າມເອງກໍປົກກະຕິເນາະ ໝາກໄຂ່ຫຼັງສອງໜ່ວຍເອງກໍປົກກະຕິ ທັງຂ້າງຊ້າຍຂ້າງຂວາແມ່ນບໍ່ມີຫຍັງເດີ ຕົວນີ້ເດີ. ໂດຍ. ພົກຍ່ຽວເພິ່ນກໍປົກກະຕິເນາະ ມົດລູກເອງກໍປົກກະຕິ ສຳລັບຜົນເອໂກແມ່ນປົກກະຕິທຸກຢ່າງ ສຳລັບຜົນເອໂກ. ໂອ້ ໂດຍ. ໂດຍ ໂດຍ. ບາດນີ້ຄື້ນແທກຫົວໃຈເນາະ ແທກຄື້ນຫົວໃຈນີ້ແມ່ນນີ້ ຜົນກວດມາເອງເປັນປົກກະຕິເນາະ ບໍ່ມີຫົວໃຈຜິວ ບໍ່ມີຫົວໃຈຫຍັງທັງນັ້ນເນາະ. ໂດຍ. ທຸກຢ່າງມັນເປັນປົກກະຕິຕົວນີ້. ສຳລັບຜົນກວດເລືອດເນາະ ຜົນກວດເລືອດນີ້ແມ່ນເມັດເລືອດຂາວປົກກະຕິເນາະ ເມັດເລືອດແດງເອງກໍປົກກະຕິເນາະ ແຕ່ວ່າມີຄ່າຂອງເຮໂມໂກລບິນເນາະ ຄືໝວດນີ້ກໍຄືຂາດທາດເຫຼັກ ລວມວິຕາມິນ ວິຕາມິນ ສານອາຫານເນາະ. ໂດຍ. ສ່ວນຫຼາຍ ເກັດເລືອດເອງກໍປົກກະຕິເນາະຕົວນີ້. ໂດຍ. ໂດຍ. ການເຮັດວຽກຂອງຕັບເອງກໍເປັນປົກກະຕິເນາະ ການເຮັດວຽກຂອງໝາກໄຂ່ຫຼັງເອງກໍປົກກະຕິຕົວນີ້. ໄຂມັນໃນເລືອດເນາະ ທັງໄຂມັນແປ້ງ ແລະ ໄຂມັນຊີ້ນເນາະ ເອງກໍປົກກະຕິຕົວນີ້ ໂລກເບົາຫວານແມ່ນບໍ່ມີເດີ. ໂດຍ. ສ່ວນຊອກຫາເກືອແຮ່ເນາະ ເຮົາກວດຄ່າເກືອແຮ່ ຄ່າເກືອແຮ່ມັນຈະຕ່ຳໜ້ອຍໜຶ່ງ ກໍເລີຍເຮັດໃຫ້ມີອາການເມື່ອຍງ່າຍຂຶ້ນ. ໂດຍ ໂດຍ. ໂດຍ. ແລ້ວກໍອັນທີສອງມາແມ່ນມີແບັກທີເຣຍທີ່ຢູ່ໃນກະເພາະຂອງເພິ່ນຕົວນີ້. ໂດຍ. ສະນັ້ນຕົວນີ້ແມ່ນເຮົາຊິໃຫ້ໃສ່ຢາເນາະ ໃຫ້ໃສ່ຢາ ແລ້ວກະກິນຢາ ໃຫ້ໃສ່ຢານີ້ປະມານ 3 ມື້ເນາະ ແລ້ວກິນຢາຕື່ມໃສ່ ແລ້ວກະອີກໜ້ອຍໜຶ່ງຄືມັນຍ່ຽວນ້ອຍເນາະ ຍ່ຽວນ້ອຍ ຕົວນີ້ແມ່ນລໍຖ້າຜົນກວດຂອງນ້ຳຍ່ຽວນັ້ນຕົວນີ້. ໂດຍ ໂດຍ. ໂດຍ. ສະແດງວ່າປົກກະຕິເບິດເນາະ. ໂດຍ ອ້າຍ ມີແຕ່ສອງຢ່າງ ຕອນນີ້ເຮົາເຫັນຄືແບັກທີເຣຍຢູ່ໃນກະເພາະນັ້ນ ໂດຍ ໂດຍ ກັບເກືອແຮ່ທີ່ວ່າຕ່ຳໜ້ອຍໜຶ່ງ. ກະເພາະອັກເສບ. ໂດຍ. ດຽວວ່າແບັກທີເຣຍນີ້ ດຽວເຮົາຊິເອົາຮູບມາໃຫ້ເບິ່ງ ຈຶ່ງເຂົ້າໃຈງ່າຍຂຶ້ນ. ໂດຍ ໂດຍ. ເອົາ ກໍຖືວ່າບໍ່ມີການອັນຕະລາຍເນາະ. ໂດຍ. ລາວຊິເອີ້ນຫຍັງ ເອົາຫຍັງເອີຍ? ເລີ່ມບໍ່? ລຸກບໍ່? ລະວັງເດ້ ນີ້ບໍ່ ຢ່າຕີງລູກໃດ໋. ໂດຍ ໂຕເຮົາເວົ້າເຖິງແບັກທີເຣຍເນາະ ໝາຍເຖິງວ່າແບັກທີເຣຍທີ່ມີຢູ່ໃນກະເພາະຂອງເພິ່ນນະ. ຄືໂຕນີ້ເນາະ ໂຕນີ້ເຂົາວ່າແບັກທີເຣຍນະ ແບັກທີເຣຍທີ່ມີຢູ່ໃນກະເພາະນີ້ ແນວແບບ ເຊື້ອພະຍາດ ວ່າງ່າຍຊະ ເຊື້ອພະຍາດ ແບັກທີເຣຍ ໂຕຄ້າງເນາະ. ແມ່ນ ຄຳວ່າຢູ່ໃນກະເພາະນີ້ ໝາຍເຖິງວ່າເພິ່ນກິນອາຫານອາດຈະບໍ່ສະອາດບໍ່ ຫຼືວ່າແນວໃດຫັ້ນນະ. ສະນັ້ນ ເວລາຄັນເຮົາປະໄວ້ດົນ ເຮົາບໍ່ຮັກສາເນາະ ມັນອາດຈະກັດກະເພາະເຮົາຊ້ອນໄດ້. ສະນັ້ນແຫຼະ ເຮົາຊິມີການໃສ່ຢາໃຫ້ ໂດຍ ໂດຍ ໄດ້ ຢາກນັ່ງບໍ່ ຫຼືວ່າຈັ່ງໃດ? ຄືບໍ່ນອນ? ດຽວເຮົາຊິເອົານະ ເອົາຂຶ້ນ ອໍ ເທິງຫັ້ນແລ້ວນະ. ກັບອັນທີສອງມາແມ່ນ ດຽວວ່າລໍຖ້າຜົນກວດນ້ຳຍ່ຽວເດີ. ຜົນກວດນ້ຳຍ່ຽວເນາະ. ໂດຍ. ແຊນບໍ່ໄດ້ປວດຍ່ຽວບໍ່? ຄືບໍ່ກິນນ້ຳອີກ? ມື້ນີ້ບໍ່ເຮັດອັນນີ້ ມັນບໍ່ລົງໄດ້ສະຫຼຸບ. ມັນເປັນຍ່ຽວປານນີ້ຫວາ? ຍັງບໍ່ທັນຍ່ຽວຢູ່. ແຕ່ຫຶງລະ ມີແຕ່ໃຫ້ເພິ່ນກິນນ້ຳ ກິນນ້ຳ ຫຼືວ່າກິນເປັບຊີໃສ່ ຈຶ່ງເຮັດໃຫ້ມີອາການໃຫ້ຢາກຍ່ຽວໄວຫັ້ນນະ. ໃຫ້ແມ່ ເປັບຊີ ເປັບຊີຫັ້ນນະ. ມີບໍ່ເປັບຊີຢູ່ນີ້ບໍ່? ເອົາໄປຊື້ໄປ ເອົາໄປຊື້ໄປຈັກຂວດໜຶ່ງເດີ ແລ້ວກໍເອົານ້ຳເປົ່າມາເອົາຢູ່ນີ້ກໍໄດ້. ເອົາ ຖືວ່າຮ່າງກາຍນີ້ດີໄປເລີຍ ມີແຕ່ແບັກທີເຣຍກັບເລືອດອັນນີ້ຕ່ຳ. ແບັກທີເຣຍນີ້ເພິ່ນກຳລັງໃສ່ຂ້າເຊື້ອຢູ່. ມີແຕ່ວ່າລໍຜົນຕວດຢ່າງດຽວກໍຄືຍ່ຽວ ໃຫ້ລາວຍ່ຽວກ່ອນ ຈັ່ງໄປຕວດມາ ຢ່າງດຽວຫັ້ນແຫຼະ. ຍັງກຳລັງໃສ່ອັນນ້ຳເກືອໂຕນີ້ຢູ່ ອັນນີ້ ເອົາເກັບໄວ້ນັ້ນນະ ເນາະ ໂດຍ ເອົາເນາະ ເກັບ 3-4 ມື້ແລ້ວ ຍ່ຽວບໍ່ອອກ ຖ່າຍບໍ່ນັ້ນ ບໍ່ສະດວກ ຫາກລາວຖ່າຍແລ້ວກິນ ຖ່າຍອອກແລ້ວກິນນີ້ ພີ່ນ້ອງເອີຍ ລືມແຈ້ງພີ່ແຈ້ງນ້ອງນຳ ນີ້ໂອນໄປ ຄັກບໍ່? ດີໃຈ ຂີ້ອອກແລ້ວ ກໍໂອ້ຍ ໄປເປັນ ມັນໜຶ່ງ ມັນໜຶ່ງ ມັນຍືງ ໃຊ່ ຍືງ ອັນນີ້ ໂອ້ ໃຄແນ່ດອກ ອອກຂີ້ແລ້ວ ຍັງບໍ່ປວດຍ່ຽວບໍ່ເອື້ອຍ? ຮະ? ຍັງບໍ່ທັນໄດ້ປວດຍ່ຽວບໍ່? ເນາະ ນີ້ຍັງຍາກເນາະ ແຕ່ວ່າຖ່າຍນີ້ຖ່າຍໄດ້ແລ້ວພີ່ນ້ອງ ຖ່າຍອອກແລ້ວເລີຍເບົາທ້ອງບາດນີ້ ແຕ່ວ່າມັນຕິດຕົວທີ່ວ່າຍັງຍ່ຽວຕົວນີ້ນີ້ ຍ່ຽວແລ້ວກໍຊິໄປກວດເບິ່ງນຳກັນອີກເທື່ອໜຶ່ງເນາະ. ອ່ະ ລຸ້ນເບິ່ງນຳກັນ ເພາະວ່າຜົນກວດນີ້ ອັນຮ່າງກາຍລາວກໍ ທາງແພດເພິ່ນອ່ານໃຫ້ກໍຖືວ່າປົກກະຕິເບິດພີ່ນ້ອງ ມີແຕ່ແບັກທີເຣຍ ກຳລັງຂ້າເຊື້ອແບັກທີເຣຍຢູ່ ກໍແມ່ນເບິດ ເບິດໂຕນີ້ແລ້ວກໍແມ່ນວ່າອັນນີ້ ເອົາ ລໍກິນນ້ຳກ່ອນເນາະ ຍັງເອົາໄປກວດເບິ່ງ ລໍອີກຈັກໜ້ອຍພີ່ນ້ອງ. ໃສ ເປັນຈັ່ງໃດ? ມັນເບິ່ນລົມນະ. ລາວກິນນ້ຳບໍ່ຄ່ອຍໄດ້ເນາະ. ສາມມື້ ບໍ່ຍ່ຽວໄດ໋ ຍ່ຽວໄດ໋ ຍ່ຽວ ຍ່ຽວໜ້ອຍໜຶ່ງ ຍ່ຽວເຈັບ ເຈັບແບບ ພາສາບ້ານເຮົາກໍແບບວ່າຍ່ຽວຢົດນະ ນີ້ວ່າກໍ ແມ່ນ ປະມານນັ້ນແຫຼະ ຍ່ຽວແບບຂາດນ້ຳ ກິນນ້ຳບໍ່ຄ່ອຍຫຼາຍ. ເອົາຂີ້ແລ້ວບໍ່ໄດ້ຍືງ. ສະບາຍແລ້ວບັດນີ້ເນາະ. ແລ້ວຍືງກໍບໍ່ໄດ້ເອົາຂີ້ ຍືງ ອັນນີ້ກໍເອົາຂີ້ແລ້ວສະບາຍ. ເອົານັ້ນໄວ້ເສຍ ມັນບໍ່ລົງ. ໂອ້ ນັ້ນມັນລົງ ວົນນີ້ດີກວ່າ. ຟັງເຮຍເຊື່ອເພິ່ນໄດ້ ຄ່ອຍໄດ້ ຄຸມ ຄ່ອຍກິນ ຄ່ອຍກິນ ຊິໄດ້ຍ່ຽວ. ລອງກິນຂອງເບິ່ງກ່ອນ. ໂອ້ ໂອ້ ກິນເບິດແກ້ວນີ້ກໍຍັງບໍ່ປວດຢູ່ ກໍ ແຕ່ວ່າຢູ່ເຮືອນລາວບໍ່ໄດ້ຄ່ອຍກິນນ້ຳເດ້ ຖາມລາວນະ. ນັ້ນເພິ່ນເມືອດາວບໍ່? ນ້ຳບໍ່ໄດ້ຄ່ອຍກິນຢູ່ເຮືອນນະ. ແມ່ນ ບໍ່ໄຫວ ກິນງວຍແຕ່ນົມໃຫ້ໄດ້. ນ້ຳບໍ່ຄ່ອຍກິນມັນກໍບໍ່ປວດແລ້ວ ຍ່ຽວເນາະ. ມັນກໍຄືຕົ້ນໄມ້ແລ້ວ ບໍ່ຫົດມັນກໍຫ່ຽວຕາຍເດ້ເຮີ້ຍ ນີ້ຄືກັນແລ້ວເນາະ. ງວຍແຍະ ນອນບໍ່ຫຼັບ. ໂອ້ ເຈັບອັນນີ້. ເອົາ ບາດນີ້ຕັ້ງໄວ້ກ່ອນກໍໄດ້ ຜົມຕັ້ງ ນີ້ໆ ເອົາໄວ້ ຕັ້ງໄວ້ໃຫ້ອາເລຍ ຕັ້ງໄວ້ໂຕະໃຫ້ ແລ້ວຈັ່ງໃຫ້ລາວກິນອີກ. ນີ້ໃສ່ຕົວທີ່ຂ້າເຊື້ອຫັ້ນ ຕົວນີ້ນະ. ເອົາ ຫົວຄຸມມາກິນແລ້ວບາດນີ້ນ້ອງເອີຍ ຍ່ຽວໃຫ້ລູກໄປ. ກິນ ກິນໃຫ້ເບິດຈອກຫັ້ນລະ. ຄ່ອຍດູດໄດ້ ມັນມັກໄດ້ ມັນຊ້າໄດ້ ມັນຄ່ອຍອັນນີ້ ສີ່ ເອົາ ໄປກິນ ກິນໃຫ້ເບິດນັ້ນລະ ລໍເບິ່ງນຳກັນອີກຈັກໜ້ອຍ. ເອົາ ບັດນີ້ພີ່ນ້ອງເນາະ ຖືວ່າມາຕໍ່ກັນອີກບັກໜຶ່ງເນາະ ເພາະວ່າບັກທີ່ແລ້ວນີ້ ຜົນຕວດນີ້ກະຖືວ່າຮ່າງກາຍລາວກະປົກກະຕິດີເບິດເນາະ. ບັດນີ້ກະເຫຼືອຢູ່ສອງຢ່າງ ກະເພິ່ນກະໃສ່ຢາ ແລະ ຂ້າເຊື້ອ ແລ້ວກະກັບອີກຕົວໜຶ່ງກະແມ່ນວ່າເບິດແລ້ວພີ່ນ້ອງເອີຍ ປະມານສອງສາມຖົງເນາະ ພໍ່ຕູ້ເນາະ. ໂດຍ ຕົວນີ້ກະຖົງໃຫຍ່ກະແມ່ນເບິດແລ້ວພີ່ນ້ອງເນາະ. ແລ້ວກະທາງແພດເພິ່ນຈະນຳຢາສາມຊຸດເນາະ ອີກ 3 ມື້ ໃຫ້ນຳມື້ໃສ່ພີ່ນ້ອງເອີຍ. ຕອນທີແລກວ່າຊິໃຫ້ທາງອັນເມຍລາວນອນຢູ່ນີ້ ແຕ່ວ່າກະຮູ້ສຶກວ່າມັນໄປກັບມັນກໍລຳບາກແດ່ນະພີ່ນ້ອງ ມັນໄກເນາະ ກໍເລີຍວ່າເອົາແຕ່ຢາເມືອ ແລ້ວໃຫ້ທາງອັນນ່າແພດຢູ່ຄລີນິກບ້ານດົງໃຫ້ເພິ່ນເມືອໃສ່ໃຫ້ຊື່ໆ ພີ່ນ້ອງເອີຍ. ໃສ່ແລ້ວກໍໄປກັບ ມັນໃກ້ແດ່ເນາະ ກໍເລີຍວາງແຜນເອົາແບບນີ້ເນາະ 3 ມື້ພີ່ນ້ອງເອີຍເນາະ. ດຽວລາຍລະອຽດຈັ່ງໃດ ດຽວໄປຖາມພູດຄຸຍກັບທາງແພດເຮົາອີກລອບໜຶ່ງເນາະພີ່ນ້ອງເນາະ. ອາການນີ້ກະທາງຍ່ຽວນີ້ເປັນຈັ່ງໃດພໍ່ຕູ້? ທາງແພດເພິ່ນບອກວ່າຈັ່ງໃດແດ່ ຕາມທີ່ເຈົ້າໄດ້ຍິນ? ໄດ້ຍ່ຽວກໍໄດ້ອອກໜ້ອຍດຽວ ແລ້ວໃຊ້ຢາກໄດ້ຊ່ຳນີ້. ບັດນີ້ມັນສາເຫດມັນເກີດຈາກຫຍັງຫັ້ນນະ ຮູ້ຢູ່ບໍ່? ໂອ້ຍ ມັນເກີດຈາກຂີ້ກໍບໍ່ຢາກອອກ ບໍ່ໄດ້ອອກ ໂອ້ຍ ບໍ່ໄດ້ອອກ. ສະຫຼຸບແລ້ວນີ້ຍັງບໍ່ຮູ້ຫຍັງນີ້ເນາະ. ຮູ້ຢູ່ ແຕ່ວ່າພໍ່ຕູ້ລາວບໍ່ຮູ້ພີ່ນ້ອງເນາະ. ດຽວໄປຖາມທາງແພດດີກວ່າເນາະ. ໄປ ເຂົ້າໄປໃນພຸ້ນລະ ດຽວກໍຊິໄດ້ເດີນທາງເມືອແລ້ວພີ່ນ້ອງເອີຍ. ໄປພໍ່ຕູ້ ເຂົ້າໄປໃນພຸ້ນລະ ໄປ. ອັນນີ້ມາແລ້ວ ໂອ້ຍເນາະ. ໂອເຄແລ້ວບໍ່ເອື້ອຍ? ໄດ້ແລ້ວເນາະ. ເບິ່ງພີ່ນ້ອງເອີຍ ໃຄກວ່າຢູ່ເຮືອນຢູ່ດອກບັດນີ້ເນາະ. ໃສ່ຢາເບິດສອງສາມ ໂອ້ ແຕ່ວ່າໂຕນີ້ມັນຈະເຈັບຢູ່ເດ້ໂຕນີ້ເດີ. ເຈັບ. ເຈັບແນ່ໆນີ້ເນາະ. ເອົາ ຍັງບໍ່ທັນຈົບເລີຍນີ້. ມື້ອື່ນນີ້ກໍຍັງຊິໃສ່ ມື້ຮືຍັງຊິໃສ່ສອງສາມມື້ພຸ້ນໃດ໋. ຍັງຊິໃສ່ອີກເດີ. ຄັນບໍ່ໃສ່ແລ້ວມັນບໍ່ເຊົາ. ມື້ນີ້ກໍລໍໂຕໄປກ່ອນ ມື້ອື່ນໃສ່ອີກ ມື້ອື່ນເນາະ. ໄປ ດຽວນັ່ງອັນນີ້ກ່ອນກໍໄດ້ ເຮົາມາຫາທາງແພດໄປກ່ອນ ມາພີ້ນະ ເນາະ. ເອົາ ຮຽບຮ້ອຍເນາະ. ອັນໃຜຢູ່ນຳລາວມາຮັບຢາເດີ. ຄົນທີ່ວ່າຄົນກິນນີ້ຕ້ອງຮັບຮູ້ນຳກັນເດ້ເນາະ. ນີ້ໄດ້ອ້າຍນີ້ລະ ຜູ້ຍາດລາວນີ້ແຫຼະ. ອັນກໍຢູ່ເຮືອນດຽວນຳເພິ່ນບໍ່? ເປັນຄົນຊ່ຳເຮືອນດຽວຫັ້ນແຫຼະ. ພໍ່ຕູ້ນີ້ຢ້ານລາວບໍ່ຮູ້ປານໃດຫຼອກການກິນ. ດຽວຊິໄປຫຼົງເອົາເມຍໃຫ້ກິນ 15 20 ເມັດ. ໂອ້ຍ ບໍ່ແຮງແລ້ວນະ. ດຽວເບິ່ງນຳກັນໄດ້ເດີ. ບັດມື້ເຮືອນແຫຼະ ໃຫ້ກິນໃຫ້ລາວເດີ ໃຫ້ພໍ່ຕູ້ລາວບໍ່ຮູ້ເດີ. ດຽວທາງເອື້ອຍເພິ່ນ ໂຕນີ້ຈະເປັນຢາ 15 ມື້ ກໍຄືເຄິ່ງເດືອນເດີ. ໂຕນີ້ຈະເປັນກ່ອນກິນເຂົ້າ ໂຕນີ້ກ່ອນອາຫານ. ໂຕໜັງສືສີແດງນີ້ ອ່ານ ມີໜັງສື ເຈົ້າອ່ານໄດ້ຢູ່ຫຼືບໍ່? ອ່ານໜັງສືໄດ້ຢູ່ບໍ່? ກ່ອນອາຫານ ເຊົ້າສອງເມັດ ແລງສອງເມັດ. ແມ່ນ. ເດີ. ໂອເຄ ອ່ະ ໂຕນີ້ກໍກ່ອນອາຫານ ເຊົ້າສອງເມັດ ແລງສອງເມັດຄືດຽວນະ. ໂດຍ ໂດຍ. ອັນນີ້ລະກິນຢູ່ໜຶ່ງເມັດກ່ອນອາຫານ ໂຕນີ້ຈະກິນຢູ່ສາມມື້. ສາມມື້ເນາະ ມື້ລະກັບເນາະ. ແມ່ນ ແມ່ນ ກິນ ແມ່ນ ກິນພ້ອມດຽວ ກິນພ້ອມກັນເລີຍ. ໂຕນີ້ລະເຊົ້າໜຶ່ງຊອງ ແລງໜຶ່ງຊອງ ກ່ອນກິນເຂົ້າຈີກແລ້ວດູດກິນເລີຍ ບໍ່ໄດ້ປະສົມນ້ຳຫຍັງເດີ. ໂດຍ ເອົາ ຄັນວ່າລາວກິນຢາ ກິນເທື່ອລະສອງສາມຢາ ແລ້ວພັກຜ່ອນ 35 ນາທີ ຈຶ່ງກິນ. ດູດກິນເລີຍ ຈັບດູດກິນເລີຍ. ຈັບດູດກິນເລີຍ. ຈັບສີກອື່ນກິນເລີຍ. ໂຕນີ້ຈະເປັນຢາ ຖົງນີ້ຈະເປັນຢາກ່ອນກິນເຂົ້າ ກ່ອນອາຫານນະ. ກິນເຂົ້າປະມານ 30 ນາທີ ກິນຢາໂຕນີ້ປະມານ 30 ນາທີ ແລ້ວກິນເຂົ້ານະ. ໃຫ້ກິນເຂົ້າກ່ອນ ແລ້ວຈັ່ງກິນຢາ ເພື່ອຢ່າມັນ ກິນຢາ ລຳ ອີຫຍັງກໍ ໂຕນີ້ກິນຢາກ່ອນນະ. ກິນຢາກ່ອນເນາະ. ມີແຕ່ອ່ານເບິ່ງຄືນ ຢ້ານຈະບໍ່ຈື່. ໂດຍ ດຽວລາວ ມັນມີໜັງສືຕິດຢູ່. ແລ້ວໂຕນີ້ຈະເປັນຫຼັງກິນເຂົ້າ ຫຼັງອາຫານ. ໂອ້ ຊຸດນີ້ຊຸດຫຼັງອາຫານ. ຊອງ ໂຕນີ້ເຊົ້າໜຶ່ງຊອງ ແລງໜຶ່ງຊອງ ແລ້ວຈີກແລ້ວດູດກິນເລີຍຄືກັນ. ໂອ້ ແຊບເດ້ນີ້ ເດີ. ຄັກເດ້ນີ້ ຫວານເດ້ນີ້. ໂຕນີ້ລະເຊົ້າໜຶ່ງເມັດ ແລງໜຶ່ງເມັດ. ໂດຍ. ອັນນີ້ກໍເຊົ້າໜຶ່ງເມັດ ແລງໜຶ່ງເມັດ ຫຼັງອາຫານ. ນີ້ນະ ຢູ່ນີ້ຢູ່ເນາະ. ໄດ້ ອັນນີ້ຄືດຽວ ເຊົ້າໜຶ່ງເມັດ ແລງໜຶ່ງເມັດ ຄືດຽວ. ໂດຍ. ໂຕນີ້ເຊົ້າສອງເມັດ ແລງສອງເມັດນະ. ແລ້ວໂຕນີ້ຈະກິນແຕ່ສອງເມັດຕອນແລງ. ຄັນວ່າເວລາອັນກິນປະມານມື້ສອງມື້ ຄັນວ່າລາວຖ່າຍສະດວກ ໄປຖ່າຍໜັກສະດວກຫັ້ນນະ ກໍຢຸດກິນ. ຄັນວ່າຖ່າຍໜັກຍາກ ກໍກິນອີກເດີ. ກິນແຕ່ສອງເມັດຕອນແລງ ຕອນເຊົ້າລະບໍ່ກິນເດີ. ມີໂຕນີ້ມີອັນດຽວເນາະ. ແມ່ນໆ. ມີໂຕດຽວ. ມີແຕ່ຄາບດຽວ. ຖ້າວ່າລາວຮູ້ສຶກວ່າລາວຖ່າຍຍາກກໍຈັດໄປໂລດ ກິນເລີຍໂຕນີ້. ຖ້າວ່າລາວປົກກະຕິກໍບໍ່ພໍກິນກໍໄດ້ ບໍ່ກິນກໍໄດ້ ພັກໂຕນີ້ ພັກຢຸດໂຕນີ້ເດີ. ອັນນີ້ກ່ອນຊິກິນຕ້ອງຖາມອາການລາວກ່ອນໂຕນີ້. ມີຢູ່ແຜງດຽວໃນໝູ່ດອກນີ້. ແມ່ນ. ຄັນວ່າບໍ່ເຂົ້າໃຈ ເບີຢູ່ໜ້າຊອງ ໂທຖາມໄດ້. ໂດຍ ໂດຍ. ອັນນີ້ປະເພດກິນໂຕນີ້ເນາະ. ແມ່ນ. ເຮັດກິນພີ່ນ້ອງ ຫຼັງອາຫານ ກ່ອນອາຫານເນາະ ຢູ່ໃນນີ້ແຫຼະ. ຕົວນີ້ຈະເປັນຢາເມືອໃສ່ຢູ່ເຮືອນ ໃຫ້ທ່ານໝໍທາງນັ້ນເພິ່ນໃສ່ໃຫ້ເດີ ທາງສຸກສາລາເພິ່ນໃສ່ໃຫ້ ໃສ່ຕາມເລກເດີ. ໂດຍ. ເລກ 1 ເພິ່ນໃສ່ເລກ 1 ກ່ອນເດີ ເຮົາຂຽນຢູ່ນີ້ ໂຕຕາມຕົວເລກເດີ ເລກຕົວນີ້ເລກ 1. ເລີ່ມ 1 ໃສ່ 1 ກ່ອນເນາະ. ຕົວນີ້ເລກ 2 ເອົາຕົວນີ້ປະສົມໃສ່ໃນນີ້. ໂດຍ. ອັນນີ້ເລກ 3 ຕົວນີ້ເບິ່ງຕາມເລກນີ້. ໂດຍ. ໃສ່ຢູ່ ໃສ່ຕື່ມສອງມື້ ກໍຄືມື້ອື່ນກັບມື້ຮື ໃສ່ເວລາໃດກໍໄດ້ທີ່ເຈົ້າວ່າງ. ໂດຍ ໂດຍ. ຕົວນີ້ ສອງຖົງນີ້ ເອົາຕົວໃດກ່ອນກໍໄດ້ ແທ້ບໍ່ຕື້ໃຫ້ ມັນກໍຄືກັນເນາະ. ແມ່ນ. ເອົາຕົວໃດກ່ອນກໍໄດ້. ໂດຍ. ແທ້ ມີຢູ່ສອງມື້ເນາະ. ຕື້ ນີ້ໃນຖົງນີ້ພີ່ນ້ອງ ອັນດຽວກັນ. ອັນດຽວກັນ ເອົາຕົວໃດກ່ອນ. ສອງຖົງເລີຍບໍ່ຕົວນີ້? ຮະ? ສອງຖົງເລີຍບໍ່? ສາມຖົງ ຈະມີສາມຖົງ ມື້ໜຶ່ງສາມຖົງ. ມື້ລະສາມ ມື້ ກໍຄືມື້ລະຖົງນີ້ ຖົງເນີ້ຍ ອັນນີ້ສາມຕຸກນີ້ ມື້ໜຶ່ງສາມຕຸກ ຖົງ. ບໍ່ ດຽວຕົວນີ້ ດຽວເຮົາຊິໄປເອີ້ນແພດເພິ່ນມານຳ ເຮົາຊິເບິ່ງນຳດອກຕົວນີ້ນະ. ຍັງລະ ແປັບໜຶ່ງ ດຽວເຊີນເພິ່ນມາ. ໂດຍ. ບັດນີ້ທາງເອື້ອຍ ດຽວຖາມຂໍ້ມູນເພີ່ມເຕີມກ່ອນ ອັນນ່າ ທີ່ວ່າລາວຍ່ຽວບໍ ແລ້ວມັນເກີດສາເຫດຫຍັງ ອັນນີ້ບັດກວດອອກມາແລ້ວ? ຕົວນີ້ອັກເສບທາງເດີນປັດສະວະ ຕົວນີ້ ຕົວອື່ນ. ທາງສະວະ. ຍ່ຽວເຈັບບໍ? ຈາກລາວກິນນ້ຳໜ້ອຍບໍ? ກິນນ້ຳໜ້ອຍບໍ? ເມື່ອພະຍາຍາມກິນນ້ຳຫຼາຍເດີ. ຕົວນີ້ຈະເປັນຜົນເອໂກປົກກະຕິ. ໂດຍ ອັນນີ້ເບິ່ງແລ້ວ ຕົວນີ້ທາງແພດເພິ່ນອ່ານໃຫ້ຟັງແລ້ວ ປົກກະຕິເບິດຮ່າງກາຍ ມີແຕ່ນີ້ນະ ກັບຕົວເຊື້ອຮັດໄປ ເຊື້ອແບັກທີເຣຍໃນກະເພາະ. ໂດຍ ໂດຍ ໂດຍ. ຫຼັກໆເພິ່ນຈະປິ່ນປົວຕົວນີ້ກ່ອນ. ໂດຍ. ຄັນບໍ່ປິ່ນປົວນີ້ ມັນກັດນີ້ ຕິດເຊື້ອນີ້ບໍ່ແຮງແລ້ວເນາະ ໃນໄສ້. ຕົວນີ້ເພິ່ນຈະ ຊິປິ່ນປົວຍາກນະ. 15 ມື້ ຄັນວ່າກິນຢາເບິດ 15 ມື້ ເຂົ້າມາກວດຄືນເດີ. ຕົວນີ້ຈັບຊອງເອກະສານຕົວນີ້ມາວ່າ ຕົວເຊື້ອແບັກທີເຣຍໃນກະເພາະຫັ້ນຍັງບໍ່ນະ. ອັນນີ້ ແຕ່ເມື່ອ ໂດຍ ຄະລຳອາຫານກໍຄືຂອງເຜັດຂອງລອງ ບໍ່ຟ້າວກິນ ແລ້ວຂອງສົ້ມຍັງບໍ່ຟ້າວກິນ. ແມ່ນ ນະ ໃຫ້ກິນຂອງພວກແລ້ວໆ ກິນຮ້ອນເກີນໄປ ບໍ່ໃຫ້ເຢັນເກີນໄປນະ. ກິນກໍກິນອ່ອນໆ ກິນເຂົ້າຫຸງເຂົ້າຫຍັງເອົານະ. ກິນພວກຈົກພວກຫຍັງນີ້ແຫຼະເນາະ. ແມ່ນ ຕົ້ມຈົກ ຕົ້ມ ເຂົ້າຕົ້ມຫຍັງ ຕົ້ມເຂົ້າຕົ້ມຫຍັງ ບໍ່ໃຫ້ຄະລຳເກີນໄປເດີ. ກິນ ມີແຕ່ງົດຫຼັກໆ ແຕ່ຂອງເຜັດຂອງລອງນະ. ໂດຍ ກໍປະມານນີ້ແຫຼະເນາະ. ແມ່ນ ອັນນີ້ໃບຄ່າໃຊ້ຈ່າຍເນາະ. ແມ່ນໆ. ໂດຍ ເທົ່າໃດກໍແພດເຮົາ ລວມທັງໝົດ 3 ລ້ານ 8 ແສນ. ໂດຍ. ຈະເປັນໃບຄະລຳອາຫານເມື່ອແລ້ວຈະ ອໍ ອ່ານເບິ່ງວ່າ ໃບຄະລຳ ຄວນກິນຫຍັງ ບໍ່ຄວນກິນຫຍັງນະ. ໃບຫ້າມກິນນະ ແບບວ່າໃນຈັງຫວະທີ່ເຮົາປິ່ນປົວຢູ່. ຊອງຢາກິນນີ້ໃຫ້. ໂດຍ ໂດຍ ໄວ້ຫັ້ນລະເຈົ້າ. ຈະໄດ້ຊິເນາະ. ຕອນນີ້ບິນເຮົາໃສ່ຊອງໃຫ້ໄດ້ເດີ. ໂດຍ ໃສ່ໃນຫັ້ນເລີຍກໍໄດ້ເຈົ້າ ແລ້ວເກັບໄວ້ນຳກັນຫັ້ນລະ. ເນາະ ດຽວໂອນກ່ອນບັດນີ້ພີ່ນ້ອງ. ອັນ 3 ລ້ານເທົ່າໃດເກາະແພດ? 3 ລ້ານ 8 ແສນ 50. 3 ລ້ານ 8 ແສນ 50 ເນາະ. ໂອເຄພີ່ນ້ອງ ໂອນຮຽບຮ້ອຍ 3 ລ້ານ 8 ແສນ 50 ພັນກີບ. ໄປຊະເນາະ ເຮົາມີແຕ່ວ່າເດີນທາງ ເພາະວ່າຍັງ ໂອ້ ອີກຍາວໄກຢູ່ເດ້ອີໂນ່ ເພື່ອຊິຮອດ. ຈັກຫຼັກ? ປະມານ 30 ປາຍ 40 ພຸ້ນບໍ່ຈັກ ໄປຢູ່ບ້ານດົງພຸ້ນແຫຼະ. ທາງບໍ່ຍາກບໍ? ແຕ່ວ່າທາງກໍງ່າຍຢູ່ ເຂົາເຈົ້າປັບປຸງແລ້ວ. ເນາະ ໂດຍ ຂອບໃຈເດີແພດເດີ. ໂດຍ ເຊົາໄວໆເດີ. ໂດຍ ດຽວ ກິນເດີ ເບິ່ງຄືນ ອ່ານຄືນ. ໂດຍ. ກັບໃບຄະລຳນີ້ ເມື່ອອ່ານເບິ່ງວ່າເພິ່ນແນະນຳໃຫ້ກິນຫຍັງ ບໍ່ໃຫ້ກິນຫຍັງ. ໂດຍ. ອັນນີ້ ແຕ່ວ່າປະເພດຢານີ້ເລີ່ມກິນມື້ນີ້ບໍ່ ຄືມື້ອື່ນ? ຕອນແລງນີ້ກິນເຂົ້າແລ້ວເລີ່ມກິນເລີຍ. ຫຼືວ່າໃຫ້ລາວກິນກ່ອນ ຢາກ່ອນອາຫານກໍໄດ້ ມື້ເຮືອນໃຫ້ລາວກິນເຂົ້າ ກິນເຂົ້າແລ້ວກິນຢາຫຼັງອາຫານ. ໂດຍ ໂດຍ. ກໍໄດ້ນະ. ດຽວອັນວ່າເປັນປະເພດຈົກພວກຫຍັງກໍກິນໄດ້ຢູ່ເນາະ. ໄດ້ ໄດ້. ດຽວຊິແວ່ຊື້ຈົກມາໃຫ້ລາວນຳພີ່ນ້ອງ. ເອົາຊະເດີແພດເດີ. ໂດຍ ຂອບໃຈ. ດຽວມີຫຍັງຈັ່ງໃດ ຄັນບໍ່ນັ້ນເຮົາຊິໂທຫາ ໂດຍ ຕາມເບີນີ້ແຫຼະເນາະ. ໂດຍ ອັນເບີນີ້ເດ້. ໂດຍ ໂດຍ. ດຽວນີ້ເຮົາຈະເອົາຢາກ່ອນອາຫານໃຫ້ລາວກິນໄດ້ກໍໄດ້. ຢາກ່ອນອາຫານບໍ່? ແມ່ນໆ. ຕົວນີ້ມີແຕ່ມື້ອື່ນເຊົ້າຈຶ່ງເລີ່ມໃຫ້ເພິ່ນກິນ. ຄືກິນເລີຍໂລດເນາະ. ແມ່ນ ຕອນເຊົ້າຈຶ່ງກິນຕົວນີ້. ໂດຍ ຕົວນີ້ເຮົາຈະເອົາຢາລ້າງ ກ່ອນອາຫານ ເມື່ອພໍດີຮອດເຮືອນເລີຍ ໃຫ້ລາວກິນເຂົ້າລ້າງອາຫານເລີຍກໍໄດ້. ໂດຍ ກິນເຂົ້າແລ້ວກິນຢາລ້າງອາຫານເລີຍນະ. ໂອເຄ ຕ້ອງກິນແຫຼະ ເພາະວ່າບໍ່ກິນບໍ່ເຊົາໃດ໋. ບໍ່ກິນບໍ່ເຊົາ ບໍ່ໃຫ້ຄະລຳ ບໍ່ໃຫ້ອັນນີ້ ໄປຊື້ເອົາຢາມາໃຫ້ລາວບໍ່ກິນນະ ບັດນີ້ ໂອ້ ບໍ່ໄດ້ໃດ໋. ເພິ່ນເບິດຫຼາຍໃດ໋. ກິນຢາເຄັ່ງຄັດເອົາຫັ້ນລະ. ຢາລອຍໄວ້ແຕ່ ເອົານ້ຳໃຫ້ໄດ້. ກິນຢາໄປຕາມອັນນີ້ແຫຼະ ນີ້ ກິນຢາກ່ອນລະຈັ່ງເມືອ. ຄືເຮົາໃຫ້ກິນເດີ ຢ່າງລະ ຕົວນີ້ສອງເມັດ ຕົວນີ້ສອງເມັດ ຕົວນີ້ໜຶ່ງຊອງນະ. ແລ້ວຕົວນີ້ມື້ອື່ນເຊົ້າຈຶ່ງເລີ່ມໃຫ້ລາວກິນນະ. ນີ້ໆ ກ່ອນ ມື້ອື່ນເຊົ້າຈຶ່ງກິນ ເລີ່ມກິນໂລດ ກິນເບິດກ່ອງນີ້ລະ. ແຕ່ມັນກ່ອງ ກ່ອງລະເມັດ. ມາກິນຢາກ່ອນເລີຍ. ໂອເຄ ໃຊ່ ອ່ະ ມາ ອ່ະ ອ່ະ ວ່າຫຍັງອີກ? ກິນຢາ ກິນຢາ ກິນຢາ. ແຕ່ໃຫ້ເຈົ້າມາເຕະເກັ່ງໆ. ປຶກເຂົ້າວ່າດຽວໂລດ ປຶກເຂົ້າວ່າດຽວໂລດ. ຕົກຊະເນາະ. ງວຍຂຶ້ນຕິລະ. ອ້າວ ງວຍອີກແລ້ວ. ຈັບດີໆ ຈັບໂລດມືນີ້ນະ. ເປັນຫຍັງ ເຈັບບໍ່? ເຈັບມືບໍ່ ຫຼືວ່າແນວໃດ? ເອົາ ຕົວນີ້ດູດກິນເລີຍ ດູດກິນເລີຍຕົວນີ້ ດູດກິນຕົວນີ້ນະ. ຍັບ ຍັບ. ນີ້ໄດ້ບໍ່ກິນບໍ່ເຊົາໄດ້ ບໍ່ໄດ້ພາມາອີກໄດ້ບາດນີ້. ກົ້ມລົງຢູ່ ເງີຍຂຶ້ນ ແຫງນຂຶ້ນ ຂຶ້ນ ຂຶ້ນ ອາຊາບລາວ ຢາ ທ້ອ ອາຊາບ ທ້ອ ອາຊາບ ທ້ອ ລຶກ ຮີບຂຶ້ນ ເນຍ. ເຂົາບໍ່ເຂົ້າໃຈ ເຈົ້າໄປເຮັດໃຫ້ເມຍເຈົ້າເບິ່ງຢູ່ຫັ້ນ. ນັ່ງ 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 ເຈົ້ານັ່ງ ນັ່ງລົງ ນັ່ງລົງ ເຈົ້ານັ່ງລົງ ນັ່ງລົງ ໃຫ້ເມຍເຈົ້າເຮັດ. ເອົາ ເຈົ້າເຮັດເບິ່ງ ເອົາ ເຮັດແນວໃດກໍ ຫັ້ນ ເບິ່ງ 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 ເບິ່ງ. ໂອ້ຍ ບາດນີ້ເຮຍຍ້ອຍປານເດັກນ້ອຍ ບາດນີ້ພີ່ນ້ອງເອີຍ. ໂອ້ຍ ກິນໃຫ້ເບິດ ກິນໃຫ້ເບິດ. ກິນຄືແຕ່ອຶດແຕ່ຢາກໂລດນາ ກິນນີ້ມັນຈັ່ງເຊົານະ. ຮີດຂຶ້ນນີ້ ມັນດູດມັນບໍ່ອອກໄດ໋ ຈະຮີດຂຶ້ນ. ຮີດເອົາ ດູດເອົາ ດູດເອົາ ເຮັດ ອ້າວ ນີ້ ກິນຫຼາຍໆ ນ້ຳນະ ບັດນີ້ນະ ໄປກິນນ້ຳໜ້ອຍ. ດີດກິນ ເພິ່ນແຕ່ຢ່າໄປກິນຊອງມັນໄດ໋. ກິນອັນນັ້ນແຫຼະ. ໂອ້ຍ ເຮຍໄດ໋. ມັນເປື້ອນໂຮງໝໍເພິ່ນແລ້ວນີ້. ມາ ໂອເຄ ໂອເຄ ໄປ ເປັນຢູ່ໃດບາດນີ້ ໄດ້ແລ້ວເນາະແພດເນາະ. ໂອ້ຍ ໄປຊະ ໄປ ອ່ະ ເອົາໄປເອົາຖົງຢາໄປເຮົາ. ນ້ຳຫຼາຍໆເດີ. ນ້ຳຫຼາຍໆ ໃສ່ຈຶ່ງຍ່ອງສະບາຍ. ໂດຍ ໂດຍ ແລ້ວ. ໂອ້ຍເນາະ ເອົາເບິ່ງເດີ ເປີດທ້າຍໂລດ ເປີດທ້າຍລົດເດີ ເດີແພດເດີ ຂອບໃຈຫຼາຍໆເດີ. ຕາຍເດ້ ຢ່າຮ້າຍກັນເດ້ເຮີ້ຍ ຍັງຝົນຕົກບໍ່ນະ? ເບິ່ງເດ້ ເບິ່ງກັນໄດ໋. ໃຊ້ເກີບ ເກີບຢູ່ລົດ ເກີບຢູ່ລົດ ຫາເກີບລະບາດນີ້. ເມື່ອຍເດ້ ໂຈມເດີ ໂຈມເດີ. ເອົາ ດຽວເອົາເຄື່ອງຂຶ້ນກ່ອນ. ອັນນ່າ ຂຶ້ນໄປເທິງກ່ອນນາຍ ເຈົ້ານະ ຂຶ້ນໄປເທິງກ່ອນ ແລ້ວລໍຮັບລາວຢູ່ເທິງພຸ້ນ. ດຽວຢ່າເພິ່ງ ເອົາຈັບເດີ ໄດ້ ໄດ້ ຫຍັບເຂົ້າໄປໃນພຸ້ນແຫຼະ ຫ່ານຊິລົ້ມເລີຍ. ໄປປະຕູ ຕູ້ນີ້ກໍໃຫ້ເຂົ້າກໍບໍ່ກິນ ອັນນີ້ກໍພີ່ນ້ອງເອີຍ. ເອົາ ນັ່ງລົງບາດນີ້ເດີ. ອັນວ່າຫຍັບເຂົ້າໄປໃນພຸ້ນເດີ ເພາະວ່າເຮົາບໍ່ຢາກໃຫ້ນັ່ງທ້າຍໃນບັນໄດເດ້ ຫຍັບເຂົ້າໄປໃນພຸ້ນແຫຼະ ເອົາດຽວ. ເອົາ ນັ່ງແລ້ວຢ່າລົງໄປຈັບໂຕນີ້ໄດ໋ ຍິນບໍ່? ຢ່າໄປຈັບໂຕນີ້ໄດ໋ ປີ້ນທ້ອງໂລດໄດ໋. ໄປ ພ້ອມແລ້ວເນາະ. ພີ່ນ້ອງເອີຍ ເອົາເນາະ ດຽວບໍ່ເຊີງຊິແວະຊື້ໂຈກມາໃຫ້ທາງລາວກິນກ່ອນ ເພາະວ່າຊິໄດ້ກິນຢາກິນຂອງພວກອ່ອນກ່ອນ ແລ້ວຈັ່ງເດີນທາງບັດນີ້ພີ່ນ້ອງເນາະ. ຄ່ຳຈົນມືດ. ເອົາ ພີ່ນ້ອງເນາະ ດຽວຊື້ນ້ຳມື້ໃຫ້ລາວກ່ອນເນາະ. ນ້ຳສະອາດພີ່ນ້ອງເອີຍ. ໂອ້ ໂດຍໆ ເອົາ ດຽວລໍຮັບນ້ຳອີກກ່ອນ. ເອົາ ຂົນມາກິນນີ້ຫ້າແພັກພີ່ນ້ອງເອີຍ ເອົາມາເພີ່ມອີກກ່ອນ. ເອົາໃຫ້ຮັບນຳເຮົາກ່ອນນະ. ອັນນີ້ຖົງນີ້ ອັນນີ້ມື້ໃຫ້ລາວ. ອັນນ່າ ນ້ຳສົ້ມຢູ່ໃນຫັ້ນ ແກະກິນເດີປະຕູເດີ. ເອົາມາໃຫ້ເອື້ອຍລາວແດ່ນີ້ ຢູ່ໃນນ້ຳສົ້ມຢູ່ໃນ ແກະເອົາມາໃຫ້ເອື້ອຍລາວແດ່ ຢູ່ໃນຖົງຫັ້ນ. ແກະມາໂລດອ້າຍເຈົ້ານະ. ມີນ້ຳສົ້ມ ໂດຍ ນີ້ບິນເນາະ. ຫັ້ນແຫຼະ. ອັນວ່າຢູ່ໂຮງໝໍເຈົ້າເອົາມາຢູ່ບໍ່ສະ ນ້ຳ ມາຢູ່ບໍ່? ກິນໄດ້ຢູ່ບໍ່ເອື້ອຍ? ເອົາໃຫ້ລາວກິນໂລດ. ກິນຢາແລ້ວບໍ່ ອັນນັ້ນບໍ່ ນ້ຳສົ້ມນີ້ບໍ່? ຫາກຄືວ່າໄດ້ເອົາໄວ້ກ່ອນເນາະ. ບໍ່ພໍກິນກໍຢ່າຊະ. ໂດຍ ດຽວເມືອນີ້ກິນເຂົ້າເດີ ຕົ້ມນ້ຳຈົກນີ້ ກອຍໆໃສ່ແລ້ວກິນເຂົ້າເດີ ກິນກ່ອງໜຶ່ງກໍພໍແລ້ວ ແລ້ວກໍຈັ່ງກິນຢາ. ເທື່ອລະກ່ອງ ກໍຊື້ມາຢູ່ 10 ກ່ອງ ກໍຊື້ມາຢູ່ 10 ກ່ອງ. ໂດຍ ຄົບແລ້ວເຈົ້າ. ເອົາ ເບິດໄປ 800,000 ພີ່ນ້ອງເອີຍ ເບິດແສນປາຍ ຊື້ນ້ຳຄັບ ນີ້ແຫຼະ ມື້ໃຫ້ລາວ. ເອົາ ຮັບຊ່ວງຕໍ່ໃຫ້ເດີ. ນີ້ໄດ້ບັດນີ້ ເອົາລຽງກັນຫັ້ນແຫຼະ ເອົາ ເອົາລຽງໆ ເອົາເມືອພີ່ນ້ອງ ເດິກເລີຍ. ໂອເຄ ເອົາ ໄປບາດນີ້ ກິນເດີ ນ້ຳນະເດີ ເດີ. ກິນເດີ. ໄປພີ່ນ້ອງເນາະ ເດີນທາງນີ້ ພົບເຈີກັນຢູ່ເຮືອນທາງອັນນ່າ ປະຕູລາວພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເປີດພາບມາ ປາດ ຈົນຄ່ຳຈົນມືດພີ່ນ້ອງເອີຍເນາະ. ເພິ່ນເດີນທາງມາຮອດ ເວລາກໍເກືອບ 2 ທຸ່ມເນາະ ໜ້ອຍໆ ເນາະ ຈອດນີ້ແຫຼະພີ່ນ້ອງເອີຍເນາະ ເຮັດແນວໃດ ມັນເຂົ້າໄປບໍ່ໄດ້ແຫຼະເນາະ. ໄປ ບາດນີ້ລົງໄປເບິ່ງນຳກັນພີ່ນ້ອງເອີຍ. ນີ້ໃດເນາະ. ຕ່າງຄົນຕ່າງເມື່ອຍ ເອົາໄປເອົາມານີ້ ຄົນປ່ວຍກັບຄົນບໍ່ປ່ວຍນີ້ຊິປ່ວຍນຳກັນແຫຼະ. ອ່ະ ແລ້ວເປີດທ້າຍມາໂລດອ້າຍ ຊຸກເຂົ້າໄປ ຊຸກເຂົ້າໄປກ່ອນ. ມາ ເອົາຄົນປ່ວຍລົງມາກ່ອນ. ມາ ຄົນປ່ວຍຍ່າງມາກ່ອນ ຄົນປ່ວຍນະ. ຄົນປ່ວຍຍ່າງລົງມາກ່ອນ ຄົນບໍ່ປ່ວຍກໍຊິປ່ວຍນຳແຫຼະບັດນີ້. ອຸ້ມໂລດ ອຸ້ມໂລດ ອຸ້ມ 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 ອຸ້ມ. ໂອ້ຍ ອ່ານ ເອົາ ເອົາ. ແຊ່ອັນນ່າ ອັນເອີ້ນ ໄປລູກໄປ ນ້ຳນີ້ແມ່ນເບິດເລີຍ ຂົນຂຶ້ນເທິງເຮືອນຊຸມເຈົ້າເບິດເລີຍ ນ້ຳນີ້ ໄປຂົນຂຶ້ນເບິດເລີຍ ນ້ຳນີ້ແຫຼະຂົນຂຶ້ນເບິດເລີຍ. ມາ ມາລູກມາ ນ້ຳນີ້ຂົນຂຶ້ນເບິດເລີຍ. ນ້ຳນີ້ຂຶ້ນເບິດເລີຍໂລດ 10 ແພັກນີ້. ດຽວໃຫ້ນ້ອງໆເພິ່ນມາເອົາ. ໂອເຄ ໂອ້ ເມື່ອຍພີ່ນ້ອງເອີຍ ເບິ່ງເດີ ເບິ່ງເດີ ລົ້ມເດ້. ເປັນຈັ່ງໃດຄືຕາລອຍ ຄືຍ່າງໄປນັ້ນແທ້? ຮະ ບໍ່ ພີ້ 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 ຂຶ້ນເທິງເຮືອນໂລດແລ້ວ. ຈັບແລ້ວແນ່ເອື້ອຍ ຫັ້ນ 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 ຫັ້ນ. ເອົາແລ້ວ ຕາລອຍລະບັດນີ້. ເອົາດຽວກະວາງເຄື່ອງແລ້ວມາເອົາເມຍເພິ່ນເຈົ້ານະ. ໂອ້ຍ ຊິລົ້ມແລ້ວຫາແມ່. ຢາຍັງທັນໄດ້ເຂົ້າດິດພີ່ນ້ອງເອີຍ. ໄປ ໄປເອົານ້ຳລູກ ໄປເອົານ້ຳ. ໄປຂຶ້ນໄປເທິງພຸ້ນແຫຼະ ດຽວເຈົ້າໄປ. ອັນວ່າສາດຢູ່ໃນຫຼັງລົດ ຢ່າລືມເອົາລົງມາເດີ. ເອົາ ໂອ້ ໃສ່ນະເບິ່ງຫາ ໝ່ອງຫຼັບໝ່ອງນອນ. ເອົາ ໃສ່ໝອນນີ້ໃສ່ນະ. ເມື່ອຍບໍ່ເອີຍ ມານະນອນເລີຍນີ້. ຮະ ໃສ່ໝອນຢູ່ໃສ? ເອົາໝອນມາໃຫ້ແມ່ ໝູນແມ່. ເອົາໝອນມາ. ເນາະ ຢາຍັງບໍ່ທັນໄດ້ອອກລິດພີ່ນ້ອງເອີຍ. ເອົາ ເມົາລົດແດ່ແຫຼະ ມັນເມື່ອຍພີ່ນ້ອງ ເດີນທາງໄກເກືອບ 40-50 ຫຼັກພຸ້ນ. ໂອ້ ໄປແຕ່ເວັນຈົນມືດເນາະ. ເອົາມານັ່ງພີ້ ປະຕູນີ້ ມານັ່ງນີ້ກໍໄດ້. ມາພີ້ກ່ອນລະ ມາພີ້ກ່ອນ ຢ່າຫຼິ້ນ ຊຸມເຈົ້ານະ ຢ່າຫຼິ້ນ. ເອົາອັນນ່າ ເອົາເຄື່ອງຢາມາພີ້ກ່ອນ. ພີ້ ເອົາມາພີ້. ໃຊ້ຖົງຢາຢູ່ໃສນະ? ເອົາອັນວ່າ ໃຊ້ອ້າຍລາວເມືອລະບໍ່ ກິນນີ້ໄປໃສນະ? ຮະ ເມືອລະບໍ່? ເອົາ ຢ່າຫຼອກຊະ. ໃສ່ເບິ່ງລະໄປ. ຄັບພີ່ນ້ອງ ນັ່ງບໍ່ໄດ້ບໍ່ເອື້ອຍ? ນອນແຫຼະເນາະ. ໂອເຄ ສະ ເອົາເບິ່ງກ່ອນ ອັນນ່າ ມາພີ້ກ່ອນລູກ ພາກັນນັ່ງຢູ່ຊຸມເຈົ້ານະ ງຽບໆເດີ. ເອົາມາ ເອົານັ່ງລົງກ່ອນນະ ຈັບກ້ອງໃຫ້ເຮົາແດ່. ເອົານັ່ງລົງໂລດ ເຈົ້ານັ່ງລົງ. ເຮົາຊິບອກຕູ້ກ່ອນ ໃຫ້ລາວອັນນີ້ກ່ອນ. ໂອເຄ ເອົາໃຫ້ລາວປະມານນີ້ແຫຼະ. ນັ່ງຢູ່ເດີນ້ອຍ ຢ່າປາກເດີ. ອັນນີ້ FC ອັນຊື້ມາແຕ່ພຸ້ນ ອັນນີ້ເນາະ. ໂອ້ຍ ເອົານັ່ງນຳແດ່ ເມື່ອຍຄືກັນເດ້ນີ້ພີ່ນ້ອງເນາະ. ໂອ້ຍ ມີແຕ່ວ່າໃຫ້ລາວນອນ ພັກຜ່ອນກ່ອນ. ພັກຜ່ອນແລ້ວກະ ຄັນວ່າມື້ນັ້ນເອົານ້ຳເອົາຫຍັງມາເຊັດຫັ້ນແຫຼະ ເອົານ້ຳນະ ກິນນ້ຳ ນ້ຳອະນາໄມ ນ້ຳສະອາດເດີ ເຮົາຊື້ມາໃຫ້ນີ້ ໃຫ້ລາວກິນເດີ ກິນນ້ຳຫຼາຍໆເດີ ເດີ. ຊື້ນ້ຳເສືອ 10 ແພັກ. ບໍ່ແມ່ນນ້ຳຄອງເດ້ນັ້ນນະ ແພງເດ້ນີ້ ແພງທີ່ສຸດ ນ້ຳບາດານນີ້ ນີ້ຄັບ. ມີແຕ່ວ່າອັນທາງຢາຫັ້ນກະໃຫ້ ຄັນວ່າມາມື້ເຊົ້າໃຫ້ລາວແນະນຳກິນເດີລູກເດີ. ມັນມີກ່ອນອາຫານ ຫຼັງອາຫານ ຢູ່ໃນນີ້ແຫຼະ. ແຕ່ວ່າໂຕທີ່ວ່າໃສ່ນັ້ນ ດຽວມື້ອື່ນເຮົາຊິໄປອັນເອີ້ນທາງແພດເພິ່ນມາໃສ່ໃຫ້ ເຮົາຊິມາເບິ່ງນຳກັນ. ໂດຍ ໂຕທີ່ວ່າຍັງອີກສອງມື້ຫັ້ນເດີ. ໂດຍ ອັນນີ້ໃຫ້ລາວກິນກ່ອນກໍໄດ້. ອັນນ່າ ປະເພດຄະລຳນັ້ນ ມີແຕ່ຢູ່ໃນໃບຫັ້ນແຫຼະ ເປັນພວກເຄັມ ພວກເຜັດ ພວກຫຍັງ ຫ້າມກິນເດັດຂາດ ຢູ່ໃນລະຫວ່າງປິ່ນປົວ. ກິນໄດ້ແຕ່ພວກຂອງເນຍຈົກນີ້ແຫຼະ ເຮົາຊື້ມາໃຫ້ນີ້. ຕົ້ມນ້ຳແລ້ວມາຄົນໃຫ້ເມຍກິນເດີ ປະຕູເດີ. ໂດຍໆ ມີແຫຼະ ມີຊື້ມາຢູ່ 10 ກ່ອງ ແລ້ວກໍຈັກແມ່ນຫຍັງລະຢູ່ໃນນີ້ແຫຼະ ມີນົມມີຫຍັງລະຢູ່ໃນນີ້ແຫຼະ. ໂດຍ ໄປຊະເນາະ ມີແຕ່ວ່າອັນນ່າ ມື້ອື່ນຈັ່ງເຂົ້າມາຕິດຕາມເບິ່ງນຳກັນອີກພີ່ນ້ອງເອີຍ. ເອົານົບມືຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່. ມື້ນຳກັນເນາະ ເຮັດຈັ່ງໃດອວຍພອນອວຍໄຊໃຫ້ເພິ່ນແດ່ ໃຫ້ເພິ່ນຢູ່ດີມີແຮງແດ່ ສາທຸ ຊ່ອຍ ໃຈດີ ດີໃຈ. ເອົາເວົ້າດັງໆແດ່ ບໍ່ ເຈົ້າເວົ້າໂລດ ເວົ້ານົບມືນະ ເວົ້ານະ ຂອບມຸກຂອບໃຈຜູ້ໃຫຍ່ເພິ່ນ ໃຫ້ເພິ່ນຢູ່ດີມີແຮງ. ເຮົາລືມແລ້ວ ເວົ້າ ເຈົ້າເວົ້າກ່ອນ. ບໍ່ແມ່ນ ຝາກຂອບມຸກຂອບໃຈຜູ້ໃຫຍ່ໃຈດີ ເພິ່ນອວຍພອນອວຍໄຊໃຫ້ເພິ່ນຫັ້ນ. ສາທຸ ຂອບໃຈພອນເດີ ໃຈດີ ຢູ່ສະບາຍ ຢ່າເຈັບຢ່າໄຂ້ ຢູ່ມີແຮງ ນີ້ໄປຕະຫຼອດປອດໄພ ໄດ້ເງິນໄດ້ຄຳມັນຄືເກົ່າມັນລວຍ ຢ່າເຈັບຢ່າໄຂ້ ມັນຢູ່ມີແຮງ ໄປຕະຫຼອດປອດໄພ ຫາເງິນຫາຄຳມັນໄດ້ ຢ່າເຈັບຢ່າໄຂ້ ມັນຢູ່ມີແຮງຕະຫຼອດປອດໄພ ຮອດທ້າຍເທື່ອເນາະ. ສາທຸ. ເອົາ ຫັ້ນແຫຼະ ບັດນີ້ກໍ ດີໄຄດີກວ່າເກົ່າອີກດອກບາດນີ້ພີ່ນ້ອງ. ໂອ້ ລາວຂີ້ລາວຖ່າຍແລ້ວລະ ຍ່ຽວກໍໄດ້ແລ້ວ ມີແຕ່ນ້ຳນີ້ຍັດໃສ່ໂລດບາດນີ້ເດີ. ໂດຍ. ຄັນວ່າລາວບໍ່ກິນນ້ຳລະຮ້າຍລາວໂລດບາດນີ້ເດີ. ໂດຍ. ບໍ່ໄດ້ເດ້ ຕໍ່ສຸຂະພາບຮ່າງກາຍເຮົາຫັ້ນແຫຼະ. ໄປ ມັນເດິກມັນມືດແລ້ວ ບໍ່ຊຽງກໍຊິຫາເຂົ້າຖ້ຳເຂົ້າຮູກ່ອນບາດນີ້ພີ່ນ້ອງ ຫາອາບນ້ຳອາບໃນກ່ອນ ກິນເຂົ້າກິນນ້ຳ ຈຶ່ງວ່າກັນ. ມື້ອື່ນເຮົາຊິເຂົ້າມາໃໝ່ເດີ. ໂດຍ ໂດຍ. ມີແຕ່ວ່າຕອນເຊົ້ານະກິນຢາ ມັນຊິມີດອກເວລາກ່ອນກິນຢາ ກໍກິນເຂົ້າ ແລ້ວກໍກິນປະມານ 30 ນາທີ ແລ້ວຈັ່ງກິນຢາ ມັນມີຢູ່ໃນ ເຂົາເຈົ້າຂຽນບອກຢູ່ເນາະ. ໄປ ເອົາລະເນາະ ລາພີ່ລານ້ອງຢູ່ນີ້ເດີພີ່ນ້ອງເດີເນາະ. ຂອບອົກຂອບໃຈພີ່ນ້ອງເຮົາເບິດສູ່ຄູ່ສູ່ຄົນ ພີ່ນ້ອງຕິດຕາມເບິ່ງນຳກັນຕັ້ງແຕ່ບ່າຍໂມງຈົນຄ່ຳເນາະ. ຕອນນີ້ກະ ນີ້ແຫຼະພີ່ນ້ອງ ເບິ່ງແຍງນຳກັນ ຈັ່ງວ່າກັນບາດນີ້ເນາະ. ເອົາ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ໄປເດີອ້າຍເດີ ຊຸມເຈົ້າກໍຊິອັນນີ້ບໍ່ ເມືອບໍ່? ໂດຍ. ຍ່າງເຮົາກໍໄດ້ ຍ່າງ. ໂດຍ ໂດຍ ໂດຍ. ໄປ ເອົາລະເນາະ ໃຫ້ລາວນອນພັກຜ່ອນໄປເລື້ອຍເດີ. ເອົາ ສະບາຍດີເອີຍ. ເອົາ ຫາຍໄວໆເດີ ບໍ່ແມ່ນວ່າໄປຫາໝໍ ຫາໝໍມາວ່າຍັງປ່ວຍອີກ ບໍ່ໄດ້ເດ້ເນາະ. ໄປລະພີ່ນ້ອງ ລາກ່ອນເດີພີ່ນ້ອງເດີ. ໂອ້ ຈົນຄ່ຳຈົນມືດອັນນີ້ເນາະ.